ໃຫ້ລູກມາຫາແມ່ຕູ້ ມີວຽກຫຍັງ? ມີວຽກຢາກຂໍອັນ ສັງກະສີນີ້ໃສໃຫ້ແມ່ຕູ້? ສັງກະສີ ເອົ້າ ອັນ ແມ່ຕູ້ນີ້ຊິມ້າງສັງກະສີໃໝ່ນີ້ບໍ່ ເມືອເຮັດຢູ່ເຮືອນ ໄດ້ບອກເຮົາບໍ່? ລະບອກ ຈັກນຳຈັກມື້ ລະບອກ ລະກະ ເດ້ນີ້ແມ່ເລື່ອງລະເບິ່ງຄລິບຢູ່ເດີ ແມ່ລັດແມ່ເລື່ອງນີ້ ເຈົ້າກໍບອກລາວແຫຼະນີ້. ເມືອກໍເດີລູກເດີ ແມ່ເມືອກໍເດີ ເຮັດໄຮ່ເຮັດນາກໍເດີ ມາເຮັດນາ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ເນາະ ພົບພໍ້ກັນມື້ນີ້ເນາະພີ່ນ້ອງເນາະ. ພໍດີວ່າເຂົ້າມາຊ່ວງເຊົ້າໆ ພີ່ນ້ອງເອີຍ ເຂົ້າມາຫາແມ່ຕູ້ໜໍ່ແກ້ວ ພໍ່ຕູ້ຄູນເນາະພີ່ນ້ອງເນາະ. ທາງເພິ່ນຝາກຄວາມໄປໃຫ້ບ່າວພາມີເຂົ້າມາຫາພີ່ນ້ອງເອີຍ ເພິ່ນວ່າຄືຊິເມືອບ້ານອີ່ຫຍັງນີ້ແຫຼະພີ່ນ້ອງເອີຍ ກໍເລີຍວ່າມາບອກໃຫ້ບ່າວພາມີ ບອກບ່າວພາມີເນາະພີ່ນ້ອງເນາະ. ກໍເລີຍວ່າເຂົ້າມາຫາເພິ່ນພີ່ນ້ອງເອີຍ ໄປລາມາຄອບເນາະ ວ່າບໍ່ຮູ້ວ່າເພິ່ນຊິເມືອບ້ານເນາະພີ່ນ້ອງ ວ່າມື້ໃດເພິ່ນຊິມາພີ່ນ້ອງເອີຍ. ເຮົາຊິເຂົ້າໄປຫາແມ່ຕູ້ກ່ອນ ທີ່ເຮົາໄດ້ຊົດຊ່ອຍເພິ່ນເນາະ. ຈັ່ງໃດກໍຂອບບຸນຂອບຄຸນທາງແມ່ລັດແມ່ເລື່ອງເດີເນາະ ພ້ອມດ້ວຍພໍ່ລຸງດວງເນາະ ທີ່ໄດ້ຊົດຊ່ອຍຄອບຄົວຕູ້ຄູນພີ່ນ້ອງເອີຍ ຜ່ານມາເນາະ ເຮັດເຮືອນເຮັດຊານ ເຮັດບ່ອນຢູ່ບ່ອນເຊົາໃຫ້. ຕູ້ຄູນກໍເປັນພໍ່ຕູ້ ຫຼືວ່າພໍ່ເຖົ້າຂອງນ້ອງທົງຫັ້ນແຫຼະພີ່ນ້ອງເອີຍ ພໍ່ຕູ້ຂອງນ້ອງພູວົງ ນ້ອງທົງ ເປັນພໍ່ຕູ້ຄູນ ເປັນ ແຕ່ກ່ອນຫັ້ນລາວເອົາກັບເອື້ອຍຂອງຕູ້ຄຳເນາະພີ່ນ້ອງເນາະ ຫຼືວ່ານ້ອງຂອງຕູ້ຄຳຫັ້ນແຫຼະເນາະ. ໂດຍ ບັດນີ້ຫັ້ນເພິ່ນມາເອົາກັບແມ່ຕູ້ໜໍ່ແກ້ວພີ່ນ້ອງເອີຍ ແລ້ວກໍມາເຜົາຖ່ານຢູ່ນີ້ເນາະ. ພໍດີມີຜູ້ໃຫຍ່ເພິ່ນໄດ້ຊົດຊ່ອຍມາພີ່ນ້ອງເອີຍ ໃຫ້ບ່າວພາມີເປັນສະພານບຸນໃຫ້. ໂດຍ ເອົາ ມື້ນີ້ເພິ່ນໃຫ້ບ່າວພາມີເຂົ້າມາເນາະ ດຽວຊິເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ. ພີ້ແຫຼະເນາະ ຄຸ້ມບ້ານເຕົາຖ່ານເຮົາ ບໍ່ມີວຽກເຮົາກໍບໍ່ໄດ້ຄ່ອຍເຂົ້າມາດອກພີ່ນ້ອງເອີຍ. ທາງສາວນ້ອຍເພິ່ນເມືອເຮັດໄຮ່ເຮັດນາແລ້ວພີ່ນ້ອງເອີຍ ແປນເປິງເລີງເນາະ ຕູບບ່ອນຢູ່ບ່ອນເຊົາເພິ່ນ ຄືຊິບໍ່ໄດ້ມາພີ່ນ້ອງເອີຍ ຢູ່ເຮັດໄຮ່ເຮັດນາຢູ່ບ້ານພຸ້ນແຫຼະເນາະ. ເອົາ ກໍເມືອຫຼາຍມື້ເຕີບແລ້ວພີ່ນ້ອງເອີຍ ຕັ້ງແຕ່ພຸ້ນແຫຼະເນາະ. ໂອ້ ສະບາຍດີເດີແມ່ຕູ້ເດີ. ໂດຍ ປາໂທ້ ເອົາໄມ້ເຮັດຫຍັງອັນນີ້ຫະ? ເຮັດຮົ້ວເດ້ ເຮັດຮົ້ວ ມັນແຊມ ມັນຫ່າງແລ້ວກໍແຊມພີ້ ແຊມຮົ້ວ ແຊມຮົ້ວແຊມແຄ ມີອັນນັ້ນ ຄັນມີຍອດມີຫຍັງ ມີຫຍັງກໍມາເອົາເດີລູກເດີ ໃສ່ແກງໜໍ່ໄມ້ເດີ. ໃຫ້ມາເກັບເອົາເລີຍບໍ່? ໂຢ ເອົາເລີຍໂລດແຫຼະ. ມີຜັກບັກບວບມາ ມີຜັກ ເຈົ້າເດັດມັນກ່ອນແມ່ຕູ້ເອີຍ ໝາກອຶນະ. ຢາກໃສ່ແກງໜໍ່ໄມ້ຫຍັງກໍມາເອົາ. ມັນຍັງປຸງໄວ້ນີ້ ປຸງ ນ້ຳມັນ ຫາກະປຸນີ້ກໍຍັງອັນນັ້ນລະ. ມັນກໍລາມແລ້ວ ມັດແນວນີ້ ມັດແນວນີ້ ມັດ ເດີນນີ້ມັນລາມແລ້ວ. ໂອ້ ແຊມມັນ ຄືວ່າໃຫ້ລູກມາຫາແມ່ຕູ້ ມີວຽກຫຍັງ? ມີວຽກຢາກຂໍອັນສັງກະສີຂາດຫັ້ນແຫຼະ. ຂໍສັງກະສີຂາດ ສັງກະສີນີ້ໃສໃຫ້ແມ່ຕູ້? ສັງກະສີອັນນີ້ ເຂົ້າເບິ່ງ. ໃສ? ສັງກະສີອັນເອົາຂອງອັນສົມບັດຫັ້ນເດ້ ແລ້ວຢາກຄອບນັ້ນເດ້ ເຂົ້າເບິ່ງ. ໂດຍ ສັງກະສີຕົວນີ້ລະ. ໂອ້ ໂຕເອົາມື ໃຊ້ໂລດແຫຼະນະ ແມ່ຕູ້ຊື້ເອງອັນນີ້ຫະ. ເອົາມືກະເຕັບກະຕັບໃສ່ມັນ. ໂດຍ ເອົາໂລດແມ່ຕູ້ເອີຍ ເອົາເມືອໃສ່ໂລດ. ເມືອໃສ່ຖຽງນາ ເພາະວ່າເຈົ້າ ເຮົາຊື້ໃຫ້ເຈົ້າໃໝ່ແລ້ວ ອັນນີ້ຫັ້ນ ໂຕເຈົ້າຊື້ 500,000 ຕອນນັ້ນເນາະ. ໂດຍ ເອົາໂລດ ເອົາເມືອໂລດ. ແລ້ວກໍຢາກໃຫ້ມາ ກູຢາກຂໍອັນນີ້ລະ. ໂດຍ ແລ້ວກໍຢາກຄອບ ຄິດວ່າຊິມ້າງໂຕໃໝ່ນະເມືອຫະ. ໂອ້ ໂອ້ ເນາະ ມັນບໍ່ມ້າງແລ້ວ ຕອນນີ້ຫັ້ນຢູ່ນີ້ແຫຼະ ອັນນີ້ຫະ. ແມ່ຕູ້ ມາ ເຮົາມານີ້ຕົກໃຈໄດ້ ຄິດວ່າ ເອົ້າ ແມ່ຕູ້ນີ້ຊິມ້າງສັງກະສີໃໝ່ນີ້ບໍ່ ເມືອເຮັດຢູ່ເຮືອນພຸ້ນນະ. ແທ້ຫາສັງກະສີເກົ່າຫັ້ນເນາະ. ໂອ້ ເອົາໂລດແມ່ຕູ້ເອີຍ. ໂດຍ 10 ແຜ່ນບໍ່ ຫຼືວ່າຫ້າແຜ່ນບໍ່? ເອົາເມືອໂລດ ເມືອມຸງຖຽງນາຕິ. ມຸງຖຽງນາແລ້ວ ຫົວຍາວໆ ແຕ່ຖຽງນາ. ໂດຍ ໄດ້ເອົາອັນ ແລ້ວມັນເຫຼືອແລ້ວມາໃສ່ນີ້ນຳແມ່ນບໍ່ນີ້? ເອີ ມາໃສ່ແດ່. ອໍ ນີ້ມັນ ໃສ່ນີ້ແດ່ ເຫັນຮອດດາວເລີຍພີ່ນ້ອງເອີຍ. ແມ່ນ. ອັນສັງກະສີຂາດອັນນີ້ແຫຼະ ບໍ່ ໂດຍ ໂດຍ ເອົາໂລດແມ່ຕູ້ເອີຍ. ໂອ້ຍ ໄປໝາງອັນນີ້ເພິ່ນໄປ ຈະໄປໝາງເນາະພະເຈົ້າ. ໂດຍ ໂດຍ. ວ່າຢູ່ ຢູ່. ຄິດຮອດເດ້ ສ່ຳແກ່ຄໍໄປຂາດ ຄິດຮອດອັນນີ້ຢາກ ໂດຍ ພີ່ມານັ່ງພີ່ຕູ້. ມີຜູ້ຢູ່ເຮືອນຢູ່ຊານສະໂກຍ ຈ້າງກໍບໍ່ເມືອແຫຼະ ໄປກ່ອນ ໂດຍ ບາດອັນນີ້ ເຈົ້ານີ້ຫາ. ແມ່ຕູ້ ອັນເຮົາຖາມ ລູກເຈົ້າຜູ້ທີ່ວ່າເມືອ ອັນຜູ້ຊາຍເພິ່ນບໍ່ໄດ້ເຕັມບໍ່ ເວົ້າອັນນະ? ກໍວ່າບໍ່ເຕັມກະກວ່າຢູ່ກະຕຸນເນາະ. ເອີ ມັນເຮັດວຽກເຮັດການໄດ້ ເຮັດວຽກເຮັດການຢູ່ ຈັກແອນ ໄປຫຍັງກໍເປັນ ຫາທອມມັນສູບຢາບ້າ. ເອີ ອັນນີ້ຄວາມຈິງເນາະ ຄວາມຈິງກໍຄືຄວາມຈິງ. ເອີ ແຕ່ບໍ່ໄດ້ລັກບໍ່ໄດ້ປຸ້ນບໍ່ແມ່ເຖົ້າ? ອັນກໍບໍ່ໄດ້ຈະຂາຍຈະຕີ ລັກຫັ້ນແຫຼະ ຜ່ານມາລັກຈົນທຸກຂ້ອຍ. ລັກໄດ໋. ເອີ ລັກຊິລັກ ຄວາຍກໍຈົນເບິດ. ຫາຕີຄູ່ຕີຄົນຈະບໍ່ເຫັນ. ອັນນີ້ຫາລູກກັບພໍ່ຕູ້ນີ້ບໍ່? ບໍ່ ລູກຜູ້ດຽວນີ້. ລູກຜູ້ດຽວ ລູກເຈົ້າ. ເອີ ລູກ ລູກຕິດມານຳເຈົ້າ. ລູກເຫັນພຸ້ນ. ເອີ ຫາກບໍ່ໄດ້ຈະຂ້າຈະຕີໃຜ ຫາກບໍ່ປາກບໍ່ເວົ້າ ເຮົາຖາມກໍໄດ້ຄວາມ ແລ້ວກະເລີກໜັງສືນະ ເປັນຮອດໂຕຝຣັ່ງອັງກິດ. ເອີ ອັນ ຫາກຄືຊິໄຄກວ່າທ້າວຕູນຫຼາຍ. ໂອ້ ໄຄກວ່າແດ່ ເຮັດວຽກເຮັດການໄດ້. ໄຄຫັ້ນແຫຼະ ມັນກໍຄືຄົນດີຢູ່ ຫຳ ເທົ່າມັນສູບ. ເອີ ມັນສູບມາ ມັນກໍບໍ່ເວົ້ານຳໃຜ. ຄັນມັນບໍ່ສູບແລ້ວມັນກະແອ່ນພໍ່ແມ່ມາລັອກມາລອຍ ເຮັດແລງເຮັດງານ ໜຶ້ງເຂົ້າເປົ່າໄຟຖ້າໄປມາໄຮ່ມານາ. ແມ່ນດອກ ຈະເລະຢູ່ ບໍ່ແມ່ນດອກ ຄືກະຕຸນນະ ມັນບໍ່ດອກ. ເບິ່ງກໍຄືຄົນດີຢູ່ ອັນມາຈູດຖ່ານນຳພໍ່ຕອນນັ້ນເດ້ ວັນນານັ້ນເດ້. ເອີ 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 ຜູ້ນັ້ນຢູ່ອັນນີ້ ຜູ້ຈູດຖ່ານຢູ່ດອນນີ້ເດ້. ຫຼາຍປີແລ້ວເນາະ. ເອີ ຫຼາຍປີ ເອີ ມັນກໍ 30 ປາຍ ຜູ້ນັ້ນເນາະແມ່ເຖົ້າເນາະ. ຜູ້ນັ້ນແລ້ວ. ເອີ ເອີ ປະມານ 30 ປາຍແລ້ວເນາະ. 30 ປາຍ 30 ປາຍແລ້ວ 35 ມີແລ້ວ. ໂອ້ ຄຳເກີດ 87 87. ເອີ 87. ເອົາ ຖືວ່າເພິ່ນກໍຍັງໄຄກວ່າເຮົາຕູນຫຼາຍຢູ່. ໄຄຫຼາຍຢູ່ ບໍ່ ສິ່ງທີ່ວ່າໄຄ ເພາະວ່າເຮົາເຫັນເຈົ້າມາເຫິງນີ້ແຫຼະ ເພິ່ນຊິຢູ່ຈັ່ງໃດຫັ້ນນະ ຄວາມໝາຍຫັ້ນ. ລະມັນກະເກີໝູເກີໄກ່ ເກີໄກ່ມີແຕ່ໄກ່ກັບເປັດຫັ້ນແຫຼະ ບໍ່ໄດ້ມີງົວມີຄວາຍ ບໍ່ໄດ້ມີຫຍັງດອກ. ໄກ່ກັບເປັດຫັ້ນແຫຼະຢູ່. ເອີ ແລ້ວກະມັນກະຫາໄຂ່ມົດແດງ. ເລື່ອງເງິນເລື່ອງຫຍັງເດ້ ຊັ້ນແມ່ເຖົ້າ ເພິ່ນກໍເອົານຳເຈົ້າຢູ່ບໍ່? ເອົາຢູ່ ຂໍຢູ່ ຂໍ ຢາກໄດ້ກໍຂໍ ກໍບໍ່ຫຼາຍ ເທື່ອ 10 ເທື່ອ 20 10,000 ກໍໄດ້ ພໍຊື້ຢາສູບ ລາງເທື່ອກໍໄປຊື້ໃຫ້. ເອີ ໃຫ້ແດ່ແມ່ ໃຫ້ແດ່ພໍ່ 10,000 ລາງເທື່ອໃຫ້ແມ່ພໍ່ 20. ເອີ ເພິ່ນຢູ່ບ້ານຫັ້ນ. ຢູ່ບ້ານຫັ້ນ ໃຫ້ມັນ ເອີ ເບິ່ງ. ບັດນີ້ຫັ້ນ ມື້ໃດຊິເມືອນີ້ແມ່ຕູ້? ມື້ອື່ນ. ມື້ອື່ນ ແລ້ວບອກເຮົາບໍ່? ລະບອກ. ເອີ ເອີ ຈັກນຳຈັກມື້ ລະບອກ ລະກະ ເດ້ນີ້ ແມ່ເລື່ອງລາວເບິ່ງຄລິບຢູ່ເດີ ແມ່ລັດແມ່ເລື່ອງນີ້ ເຈົ້າກໍບອກລາວແຫຼະນີ້. ເມືອກໍເດີລູກເດີ ແມ່ເມືອກໍເດີ ເຮັດໄຮ່ເຮັດນາກໍເດີ ເມືອເຮັດນາ ກ່ອນ ຄົນລະເດືອນ. ເອີ ເດືອນນີ້ ເຮັດນາແລ້ວຈັ່ງມາ ບາງສອງເດືອນກໍແລ້ວແລ້ວ. ເອີ ສອງເດືອນ. ເອີ ເດືອນ ເຈັດ ເດືອນແປດ ແມ່ເລື່ອງເອີຍ ທາງປະຕູຄູນ ລາວກໍຊິປະມານລຸ້ນນ້ອງສາວເຈົ້ານີ້ແຫຼະ. ເອີ ແມ່ຮັກເຮົາ ແມ່ເລື່ອງແມ່ລັດຫັ້ນ. ເອີ ພໍ່ລຸງດວງກໍຊິປະມານລຸ້ນນ້ອງປະຕູນີ້ແຫຼະ. ນ້ອງສາວກໍເອີ້ນລູກ ກ່ອນເຮັດນາກ່ອນຈັ່ງມາ. ໂດຍ. ໄຮ່ນາກໍບໍ່ຫຼາຍດອກ ມັນບໍ່ມີຜູ້ເຮັດ. ມັນບໍ່ມີຜູ້ເຮັດ ມັນມີລົກກາ ທັງລົກກາທັງດຳ. ມື້ອື່ນດຳ. ເອີ ເຮີ້ຍ ບໍ່ມີກາ ພາກັນລົກ ລົກກາໄດ້ກໍມື້ອື່ນກໍພາກັນດຳ. ດຳໝົດແລ້ວກໍລົກກາ ລົກກາມື້ໜຶ່ງດຳມື້ໜຶ່ງ. ເວົ້າເພິ່ນຈ້າງກໍມື້ໜຶ່ງ 200,000 ປີແລ້ວນີ້ ປີນີ້ແມ່ນ 250,000 ບໍ່ ດຳເອົາເອງນີ້ແຫຼະ. ດຳເອົາເອງ ໄດ້ມື້ລະໄຮ່ ມື້ໄຮ່ມື້ສອງກໍ ຄຳໄຮ່ໜ້ອຍກໍ ເມື່ອນີ້ແລກໆນີ້ຕ້ອງໄຖຮຸດ ແລ້ວກໍຫວ່ານກ້າແລ້ວເນາະແມ່ເຖົ້າ. ເອີ ຫວ່ານກ້າແລ້ວ ນາບໍ່ຫຼາຍນະ ຫົກໄຮ່ໜຶ່ງ ຊຸມໄຮ່ໃຫຍ່ນັ້ນນະ. ເຮັດແລ້ວມັນ ດຳ ເຮັດດຳຜູ້ດຽວເນາະ ຜູ້ດຽວ. ເພິ່ນກໍເຮັດຊ່ອຍຢູ່ບໍ່ລູກຊາຍຫັ້ນ? ເຮັດຢູ່ ຫາກຢ້ານປີງຫະ. ມີປີງບໍ່ນາ? ເອົາ ສະໄໝນີ້ກໍມີປີງບໍ່ນາ? ມີຫັ້ນແຫຼະ ຄຳ ເອີ ມີປີງໄດ໋ ນ້ຳພາຍເດ້ ນ້ຳພາຍ ນ້ຳພາຍມັນ ຄືນາເຂົາ ພໍ່ເຖົ້າຄິດແນວນັ້ນ ແລ້ວມັນກໍບັດນ້ຳພາຍເຂົ້າມາ ມັນກໍຫຼົ່ນມາໃສ່ນາເພິ່ນ ແລ້ວຫຼົ່ນມາ. ບໍ່ກ້າລົງເນາະ ເຮົາຢ້ານ. ໂອ້ຍ ໃຫຍ່ເທົ່າໃດ ຄັນຢ້ານແລ້ວບໍ່ໄດ້ ຄັນຢ້ານ. ເອີ ໃສ່ໂລງໄດ໋. ເອີ ໃສ່ໂລງຂຶ້ນພີ້ແຫຼະ. ເອີ ມີແຕ່ວ່າອັນເຄື່ອງຂອງກໍເອົາເຂົ້າໃນແມ່ເຖົ້າເອີຍ. ເຂົ້າໃນ ເຂົ້າຫັ້ນແຫຼະ. ບັດເຈົ້າມາບັດໜ້າກໍເປັນຂອງເຈົ້າຄືເກົ່າຫັ້ນແຫຼະ ນະ ເຈົ້າເມືອເຮັດນາແມ່ເຖົ້າເອີຍ. ເອີ ນາແຕ່ເທື່ອນາ ແລ້ວລະມາໂລດນະ ມາຢູ່ນີ້ແຫຼະ. ຂອງບ່ອນຫາເງິນຢູ່ນີ້. ໂດຍ ຢູ່ພຸ້ນມັນບໍ່ໄດ້ແນວຫາ. ໂດຍ ພຸ້ນຈັກຊິຫາພຽງ ແຕ່ຢາກບອກເຮົາໄປລາມາຄອບເນາະ ຢ້ານວ່າເຮົາມາແລ້ວເຮົາບໍ່ເຫັນຊິບໍ່? ໄປລາມາຄອບແລ້ວ. ໂຍ ຫາກ່ອນຫັ້ນນະ ພໍແຕ່ເວົ້າວ່າເມືອແລ້ວໄດ໋ ເມືອແລ້ວໄດ໋ ບໍ່ໄດ້ຄອບຄັກເນາະ. ເອີ ຫາກ່ອນຫັ້ນນະ ປິດໄວ້ແມ່ຕູ້ເອີຍ. ພໍດີແຫຼະເຈົ້າມານີ້ ຜັກເຄື່ອງປູກຂອງຝັງ ເຄື່ອງປູກກໍມີຫຍັງກໍເຂົາເອົາໂລດລູກ ມີຜັກມີຫຍັງ ຢາກໃສ່ແກງໜໍ່ໄມ້ໜໍ່ມັນກໍມາເອົາໂລດ ບໍ່ໄດ້ແພງໄດ໋ ປູກໄວ້ໃຫ້ ເພິ່ນແຊມຮົ້ວໄວ້ພີ່ນ້ອງ ເບິ່ງແດ່ ແຊມໄດ້ຫະ ຈົນບໍ່ລົງໂຕແບ້ພຸ້ນລະ. ຍັງແຕ່ຂ້າງເບື້ອງນັ້ນໄດ໋ເນາະ. ຂ້າງເບື້ອງນັ້ນຍັງຊິໄປເອົາສະລາມ ເຂົາເບົາໝ່ຳມາຖິ້ມເຂົ້າ ຖິ້ມເຂົ້າພະຫັ້ນເດ້ ມາຖິ້ມເຂົ້າ ຖິ້ມເຂົ້າພະ ອັນໄປເອົາງາມະຂາມຫັ້ນ ຖິ້ມເຂົ້າ ມັນກໍບໍ່ແຊງກະດອກດອກ ຊິໄປຖິ້ມເຂົ້າພະຫັ້ນ ຖິ້ມໃສ່ ຖິ້ມໃສ່ ມັນ ກໍຊິອອກຈັກໂມງຫະແມ່ເຖົ້າ? ສວາຍເຕີບແລ້ວ ກັນ 7 ໂມງ 8 ໂມງນີ້ແຫຼະ 7 8 ໂມງນີ້ແຫຼະ. ອາດສະພອນພຸ້ນເນາະ ເມືອງອາດສະພອນ. ອາດສະພອນພຸ້ນແຫຼະ. ໄປຂາຍຖ່ານໃຫ້ເພິ່ນວານນີ້ ໃຫ້ນາງກອກເພິ່ນວານນີ້ໄດ້ເງິນ 6 ແສນ. 6 ແສນ. ເທົ່າຂ້ອຍກໍເອົາແສນໜຶ່ງ. ເອົາໂລດແມ່ເຖົ້າເອີຍ. ເອົາເຄື່ອງມາອີກເດ້. ອັນ ໄປຂາຍກໍ ຝາກເມືອເນາະພີ່ນ້ອງ ສ່ວນວ່າເງິນຂາຍຖ່ານນ້ອຍໆ ຖືວ່າເພິ່ນໃຫ້ບ່າວພາມີຂາຍຊ່ວງນັ້ນຫັ້ນ ອັນນີ້ຫາເຄື່ອງຂອງຫັ້ນຝາກນຳພໍ່ຕູ້ເມືອໃຫ້ເພິ່ນ ຝາກເມືອໃຫ້ ແລະເພິ່ນກໍເມືອເຮັດໄຮ່ເຮັດນາພີ່ນ້ອງເອີຍ. ໃກ້ກັນບໍ່ບ້ານເຈົ້າກັບບ້ານລາວຫັ້ນ? ໃກ້ເກືອບເນາະ ໃກ້ໄດ໋ ໃກ້ ຊ່ຳນີ້ໄປຫຼັກ 12 ຊ່ຳຫຼັກ 8 ພຸ້ນໄດ໋ ຊ່ຳຫຼັກ 12 ໄດ໋. 12 ບໍ່? ຊ່ຳລະຫຼັກ 12. ບ້ານຈອມຫາດກັບບ້ານວຽງບໍ່? ຮອດບ້ານວຽງ ຂ້າມເຊໄປ ຮອດບ້ານວຽງ ກໍລໍເຊຂຶ້ນໄປ ແລ້ວກໍຮອດບ້ານວຽງ ແລ້ວກໍວິດ ກໍໄປຕາມທົ່ງນາ ທົ່ງນາ ແລ້ວກໍແມ່ນບ້ານຈອມຫາດ. ໄປມື້ ໄປແລ້ວກໍໄປຖືກບ້ານກຸດຫີນ ບ້ານຜັກຂະຍາ ໜອງເດີນພີ້ແຫຼະນະ. ມື້ໄປຕາກົກກະເມືອງອາດສະພອນເນາະ ແລ້ວກໍເມືອງ ໂດຍ ບ້ານນາກຸດຈານ ແລ້ວກໍວິດໄປ ກໍຜັກຂະຍາ ໜອງເດີນ ຂຶ້ນໄປຫັ້ນ ນາຫາງນ້ອຍ ບ້ານຕໍ່ໆໄປເລື້ອຍໆນະ ຂຶ້ນໄປຫັ້ນ ແລ້ວກໍບ້ານ ຊ່ອມລົດມື້ດຳປີ ຊ່ອມ ມັນທັນໄດ້ແລ້ວ ຍັງເບິ່ງໜຶ່ງ. ໂອ້ ໄປຊະພໍ່ເຖົ້າ ໄປແປງລົດປະ. ແມ່ຕູ້ເພິ່ນເອົາສັງກະສີເມືອ ໂອ້ຍ ເອົາເມືອໂລດແມ່ເຖົ້າເອີຍ. ເອົາເມືອແລ້ວສັງກະສີຂາດຫັ້ນແຫຼະ. ໂດຍ ເອົາເມືອໂລດ. ນັ້ນແຫຼະ ບໍ່ແມ່ນຕົວນີ້ ໂອ້ຍ ໃຜຊິໄປເອົາເດ້ ອັນນີ້ຢູ່ ບໍ່ຢູ່ກໍບໍ່ເອົາ ບໍ່ຢູ່ກໍບໍ່ເອົາ. ໂດຍ ເພິ່ນໃຫ້ເຮັດໃຫ້ຢູ່ກໍຢູ່ເນາະແມ່ເຖົ້າເນາະ. ຢູ່ ພໍໄດ້ບ່ອນຢູ່ລະເດ້ຫັ້ນ. ຄັກແລ້ວ ມັນບໍ່ໄດ້ສະ ມັນບໍ່ໄດ້ສາດເຂົ້າເນາະ. ໂຢ ຄືວ່າແລ້ວມັນແໜ້ນໜາພີ່ນ້ອງເອີຍ. ແໜ້ນໜາໄດ໋ ລົມກັບຄຳນອນຢູ່ໃນຈະໄດ້ຍິນແຕ່ສຽງໂວ້. ມີແຕ່ເຈົ້າເມືອຊິເອົາເບີເຈົ້າໄວ້ແມ່ເຖົ້າເອີຍ. ເອົາໄວ້ເດີ. ຖ້າມີວຽກມີງານລະຊິໂທໃສ່. ເຈົ້າຂຽນເປັນບໍ່ ຂຽນເບີນະ? ບໍ່ແລ້ວ ບໍ່ຈັກແລ້ວ. ເບິ່ງເອົາເບີຕັ້ງໂຕະເນາະ. ມັນຄ່ອຍກໍມີແຕ່ຕັ້ງໂຕະໄດ໋. ເອົາມາໂລດຕັ້ງໂຕະກະ ເຮົາຊິກົດເບີເຮົາໃສ່ແມ່ເຖົ້າເອີຍ. ໂທທາງເຟສທາງຫຍັງກະສະບາຍ ມັນຈັ່ງບໍ່ເປືອງເງິນ. ທາງເຟສຫັ້ນນະ ມັນບໍ່ ຍັງບໍ່ຮູ້ໄດ໋. ດຽວເອົາມາພີ້ກໍໄດ້. ອັນນີ້ນະເບີຂາຍຖ່ານ. ໂດຍ. ເອົາຂຽນໃຫ້ວາງ ເດີ ເບີພໍ່ເຖົ້າກໍນີ້ລະ. ເພິ່ນອັນນັ້ນ ພີ້ແມ່ຕູ້ເຮົາຢູ່ພີ້. ລອງລົດກໍມັນນັ້ນ. ປ້າ ຢ້ານກະແຈພໍ່ຕູ້ຄູນເນາະ ຊັ້ນວ່າໃຫຍ່. ໃສ່ນີ້ມັນ ຄຳວ່າເຈົ້າຊິຂຽນໃຫ້ກໍຂຽນ ຄຳວ່າຊິເອົາຕົວນີ້ກໍເອົາ ຊິເອົາຕົວນີ້ກໍ ຂອງໃຜອັນນີ້ຫະ? ປ້າຫຍັງເກາະ? ປ້າບິດບໍ? ມັນຈັກເບີໃຜເບີຢາເຊັກຊື່ໃຫ້ເດີ ມາເອົາຕົວນີ້ກ່ອນ ຕົວນີ້ພັດບໍ່ເປັນຜູ້ເຈົ້າຫະ. ເດ້ ເຮົາຊິກົດເບີເຮົາໃສ່ຂອງເຈົ້ານີ້. ກົດກໍມັນບໍ່ຈັກ ເອົາຊື່ໃສ່ເດີ ເຊັກຊື່ໃສ່ເດີ. ກົດໃສ່ໂລດແຫຼະ ກົດ. ບໍ່ໄດ້ໂທຫາກັນ. ໃສ່ເບີຢາ ເບີບ່າວໝ່ຳກໍຍັງລືມເລີຍ. ເດ້ ເຫັນແລ້ວປະຕູເອີຍ. ໂອ້ ຫາຈື່ທ້າຍມັນກໍໄດ້ແລ້ວ. ໃສ່ຕົວນີ້ກໍໃສ່ ຕົວນັ້ນກໍໃສ່ ເຊັກຊື່ໃສ່ເດີ. ຈື່ທ້າຍມັນກໍ ເບິ່ງເຮົາຊິບັນທຶກຊື່ກ່ອນເນາະ. ຂຽນຊື່ ຊື່ແຮ່ງຄັກແຫຼະ. ເຮົາບໍ່ຈັກກໍໄປໃຫ້ຜູ້ອື່ນເບິ່ງກັບເຂົາ ຊື່ຜູ້ນັ້ນຜູ້ນີ້ນະ. ເຮົາຊິເປັນຂຽນຢູ່ບໍ່ລະ ມັນຄືເປັນແຕ່ອັງກິດນີ້ຫະ 39 ທ້າຍນີ້ເບີເຮົາ ອັນໃດຂອງເບີ ອັນນີ້ນະເບີ 99 ທ້າຍບໍ່? ອັ ນນັ້ນເບີທ່ານເຂົາດອກ ຕົວນັ້ນ. ເບີທ່ານ ຢ້ານວ່າຢາກຂຽນໂຕຕົວນີ້ ຢ້ານວ່າຢາກໄດ້. ເອົາ ເຈົ້າເອົາເຂົ້າຫັ້ນຫະ ເອົາເຮັດຮູບເຈົ້າເນາະ. ສະບາຍດອກ ມີອັນເບີກັນແຫຼະ ມີວຽກມີງານກໍພໍໄດ້ໂທໃສ່. ແຕ່ກີ້ເຮົາກໍບໍ່ມີ ໃຫ້ບ່າວຈຳໝ່ຳໂທໃຫ້. ຈຳໝ່ຳໂທ. ແມ່ນ. ອັນນີ້ໄດ້ແລ້ວ ຂອງສາວແກ້ວກໍໄດ້ແລ້ວ. ເອີ ສະບາຍແລ້ວບັດນີ້. ຕ້ອງເຊັກລົດໄຖກ່ອນເນາະ ພໍ່ຕູ້ເນາະ ເມືອຈັ່ງສະບາຍ. ໄປກໍທາງໄກ. ຈັກຫຼັກຮອດບໍ່ 100? 100 ແຫຼະ ປີ 100 ໂລດ. 100 ກິໂລພຸ້ນໃດ໋ພີ່ນ້ອງ. 100 ກິໂລໄດ໋. ປ້າ ເບິ່ງເດີ ນັ່ງລົດອີແຕນໃນເມືອບ້ານ ໄລຍະທາງ 100 ກິໂລ. ແຕ່ວ່າຢູ່ຝັ່ງລາວເຮົານີ້ຫັ້ນ ແຕ່ກໍນ້ອຍນັກເດ້ພີ່ນ້ອງ ຊິມີລົດໄຖເດີນທາງໄກແບບຊີ້ນະ. ບໍ່ມີເລີຍ. ເຂົາເວົ້າ ຢ້ານວ່າເບິດໃນສະຫວັນນີ້ມີແຕ່ປະຕູຄູນນີ້ແຫຼະ. ເອີ ເບິດເທົ່ານີ້ ຫາບໍ່ໂລດ ເຂດເມືອງອາດສະພອນນີ້ ຂອງເຮົານີ້ລະ. ແມ່ນ ຄັນຊິມີລົດໄຖແລ່ນກໍຈາກບ້ານເພິ່ນມານາຄູຈານພີ່ນ້ອງເອີຍ. ແຕ່ວ່າແຖວເຊໂນນີ້ກໍຍາກພໍ່ເຖົ້າ ຫາຍາກແລ້ວ ແຕ່ຈະມາທາງໄກມາຮອດ. ຈັກຊົ່ວໂມງນີ້ ຕົກແຕ່ 7 ໂມງນີ້ກໍ 4 ໂມງ. ເອີ 5 ໂມງພຸ້ນແຫຼະ 5 ໂມງແລງ ຕົກ 7 ໂມງ. ຄ່ອຍເມືອແລ້ວພໍ່ເຖົ້າເອີຍ ລົດຫຼາຍ. ເອີ ລະວັງແລ້ວ. ຫາກລົດນີ້ຊິມີແຕ່ນີ້ຫາດົງເຫັນນີ້ແຫຼະເນາະ. ເອີ ກາຍນີ້ກໍບໍ່ມີແລ້ວ. ບັດຮອດເວນະ ຂຶ້ນໄປພຸ້ນລະກໍບໍ່ມີ. ແມ່ນຫັ້ນແຫຼະ. ມາດຳນາກ່ອນແລ້ວ. ໂດຍ ອ້າວ ຂໍໃຫ້ໄດ້ໝານໆເນາະ ພຸ້ນແຫຼະເນາະ ເຂົ້າຕັ້ງກົກຕັ້ງຮວງພຸ້ນແຫຼະຈັ່ງມາເນາະພໍ່ເຖົ້າ. ບໍ່ແລ້ວ ດຳແລ້ວກໍ ມາແລ້ວກໍມາບໍ່? ເອີ ບໍ່ແລ້ວກໍພຸ້ນແຫຼະ ຍາມນັ້ນແຫຼະ ຍັງມື້ ຍາມກ່ຽວ. ມີຜູ້ໂຄເບິ່ງນຳເບິ່ງໃນ ມີຜູ້ເບິ່ງແລ້ວເດ້. ໄດ້ຫຼາຍເຕົາເຕີບໄດ້ເນາະພໍ່ເຖົ້າເນາະ ມາຮອດບໍ່ 3-4 ພຸ້ນບໍ່? ເອີ ຫວ່າງ 30 ນີ້ນະ. ເອີ 30 ໄດ້ປະມານສອງເຕົາເນາະ ແຕ່ມານີ້. ເອີ ຄາຍກວ່າບໍ່ເຮັດເນາະພໍ່ເຖົ້າເນາະ. ເອີ ສອງເຕົາ. ເອີ ແມ່ນຫັ້ນແຫຼະ. ນ້ຳມັນລິດເທົ່າໃດພໍ່ເຖົ້າ ເຈົ້າຊື້ດຽວນີ້ຫະ? 50 ແລ້ວດຽວນີ້. ສະແດງວ່າ ເອີ ເຮົາເຫັນເພິ່ນລົງເຟສ ຄືວ່າລົງລາຄາແຫຼະເນາະ ນ້ຳມັນຫະ. ລົງແລ້ວ ເຂົາບໍ່ລົງນຳ. ເອີ ດຽວ ຕຸກອະນາໄມນັ້ນ 50 ນັ້ນ ຕຸກອະນາໄມ ຕຸກອັນນີ້ເດ້ ນ້ຳຫວານກ່ອງຕົວໃຫຍ່ນະ. ແມ່ນ ບໍ່ເຕັມ ຕຸກເປັບຊີນີ້ແຫຼະ. ເອີ 50 ເປັບຊີນັ້ນ. ບັດນີ້ເຮັດນານີ້ຈັກລິດບັດນີ້? ຢູ່ຫຼາຍລິດນັ້ນແຫຼະ. ພໍໄດ້ຊື້ນ້ຳມັນເຮັດນາເນາະ. ເຮັດນາຫຼາຍລິດໄດ໋. ເອີ ຄືລົດຈັກເຮົານີ້ຫະ ປົກກະຕິນັ້ນ 60 ປະຕູເຕັມຖັງ ແຕ່ກ່ອນຫັ້ນນະ. ໂອ້ ແຕ່ມາທຸກມື້ນີ້ 130,000. ອັນນີ້ກໍ 100,000 ເຕັມຖັງ ແຕ່ເກົ່ານັ້ນ 50 ກໍເຕັມ. ເອີ ນີ້ 100,000 ລະບາດນີ້ ຂຶ້ນເຄິ່ງໜຶ່ງ. 50 ນີ້ຮອດບໍ່ບ້ານ? ບໍ່ຮອດ ບໍ່ຮອດ 100,000 ແຕ່ເກົ່າ ດຽວນີ້ ເອີ ສອງໂລດແລ້ວດຽວນີ້. 200,000 ເນາະ. 200,000 ໄດ້ຮອດບ້ານ. ໂດຍ ຈ້າງລົດນັ້ນລະ ຈ້າງລົດກັນສອງຄົນຕິແຫຼະ 400,000 ໂລດແຫຼະ. ອໍ ເນາະ ຜູ້ໜຶ່ງ 200,000 ໂລດເນາະ. ຄ່າລົດ 200,000 ເຕັກອັນນັ້ນ. ແລ້ວມີເຄື່ອງມີຂອງນີ້ກະ ເຂົາເກັບເອົາອີກບໍ່ພໍ່ເຖົ້າ? ເຂົາເກັບເອົາອີກແຫຼະ ເຄື່ອງໜັກເຂົາເອົາອີກ. ອ້າວ ພຸ້ນແຫຼະປະຕູເອີຍ ບັດເຈົ້າແລ້ວດຳນາພຸ້ນ ຈັ່ງພໍ້ກັນໃໝ່. ໂດຍ ເອົາ ກັບກ່ອນເດີປະຕູເດີ ເດີນທາງປອດໄພ. ສະບາຍດີ. ໂດຍ ໂດຍ ອ້າວ ຢູ່ດີມີແຮງປະຕູເອີຍ ເດີນທາງປອດໄພແມ່ຕູ້ເອີຍ ມາຮອດແລ້ວໂທບອກແດ່. ໂດຍ ເອົາ ເຮົາເມືອກ່ອນແມ່ຕູ້ເອີຍ. ໂດຍ ໂດຍ ໂດຍ. ມີຜັກຫຍັງກໍເອົາ ປູກໃຫ້ລູກໃຫ້ຫຼານກິນ ບໍ່ໄດ້ຫ້າມໄດ້. ແມ່ນຫັ້ນແຫຼະ. ອ້າວເນາະ ຈັ່ງໃດກໍຂອບບຸນຂອບຄຸນແມ່ລັດແມ່ເຮືອງເດີ ພີ່ນ້ອງເອີຍ ໄດ້ຊົດຊ່ອຍພໍ່ຕູ້ເຂົ້າມາ ຜ່ານມາຫັ້ນແຫຼະ ພໍ່ລຸງດວງນຳ. ໂດຍ ເພິ່ນຊິເມືອເຮັດນາ ພີ່ນ້ອງເອີຍ ກໍເລີຍວ່າແຈ້ງໃຫ້ຜູ້ໃຫຍ່ຮັບຮູ້ເນາະ ໄປລາມາຄອບ ພີ່ນ້ອງເອີຍ ໄປເຮັດຫຍັງທຳຫຍັງກໍຕ້ອງໄດ້ບອກໄດ້ກ່າວຜູ້ໃຫຍ່ກ່ອນ ຜູ້ເພິ່ນຊ່ອຍມາ. ດຽວຈັກໜ່ອຍເພິ່ນຊິວ່າເຮົາໄປໃສເນາະ ຢູ່ໆ ແລ້ວບໍ່ເຫັນ ເພິ່ນກໍເລີຍວ່າໃຫ້ບ່າວພາມີມາຖ່າຍຄລິບເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີໃຈບຸນເນາະ ທີ່ເບິ່ງຄລິບລາວ ພີ່ນ້ອງເອີຍ. ນີ້ແຫຼະຄຸ້ມເຕົາຖ່ານເນາະ ຄືອ້າຍນ້ອຍກໍເມືອເຮັດໄຮ່ເຮັດນາແລ້ວ ພີ່ນ້ອງເອີຍ ຝາກເຄື່ອງຝາກຂອງເມືອນຳທາງປະຕູຄູນເນາະ ຄືຖ່ານກະເພິ່ນໃຫ້ເຮົາຂາຍໃຫ້ແຕ່ກ່ອນ ແລ້ວເຮົາກໍບໍ່ໄດ້ມາ ພີ່ນ້ອງເອີຍ ເຮົາກໍບໍ່ມີເວລາມາແດ່ ກໍເລີຍໃຫ້ປະຕູໄປຂາຍໃຫ້ ແລະເງິນກໍຝາກໃຫ້ປະຕູເອົາເມືອໃຫ້ລາວເນາະ ບໍ່ໄດ້ມາເລີຍ ພີ່ນ້ອງເອີຍ. ອ້າຍນ້ອຍກະເມືອເຮັດໄຮ່ເຮັດນາຢູ່ບ້ານພຸ້ນແຫຼະບາດນີ້. ໂດຍ ໄປເນາະ ສຳລັບຄລິບນີ້ໄປລະເດີພີ່ນ້ອງເອີຍ. ຂອບບຸນຂອບຄຸນເບິດສູ່ໆ ສູ່ຄົນເນາະ. ໂດຍ ສຳລັບມື້ນີ້ໄປພີ່ນ້ອງເອີຍ ເມືອເຮືອນກ່ອນ ເມືອເອົາແມ່ຕູ້ກ່ອນເນາະ. ສະບາຍດີເດີພີ່ນ້ອງເດີ.